ກຸ່ມເປົ້າໝາຍການຜະລິດກະສິກຳເປັນສິນຄ້າ ທັດສະນະສຶກສາດ້ານການຜະລິດພືດຜັກແບບກະສິກຳທີ່ດີຮອບທີ 2 ຢູ່ທີ່ບ້ານກາຫຼົງ ເມືອງປາກຊ່ອງ. ການທັດສະນະສຶກສາການຜະລິດພືດຜັກເປັນສິນຄ້າແບບກະສິກຳທີ່ດີ ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໂດຍເນັ້ນໃສ່ກຸ່ມເປົ້າໝາຍທີ່ຈະຮັບທຶນສະໜັບສະໜູນກຸ່ມຜະລິດກະສິກຳຮອບທີ 2 ຢູ່ທີ່ບ້ານທົ່ງກາຫຼົງ ເມືອງປາກຊ່ອງ ມີຂຶ້ນໃນວັນທີ 22 ຫາ 23 ທັນວາ. ໃຫ້ກຽດເຂົ້າຮ່ວມຂອງທ່ານ ເພັດສະໝອນ ຄຳພູມີ ຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຜູ້ປະສານງານໂຄງການ, ທ່ານ ບົວທອງ ພີລະວົງ ຮອງພະແນກສົ່ງເສີມເຕັກນິກການຜະລິດ ແລະ ນຳໃຊ້ເຄື່ອງກົນຈັກ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີກົມສົ່ງເສີມກະສິກຳ ແລະ ສະຫະກອນ, ມີຂະແໜງປູກຝັງ, ຜູ້ປະສານງານໂຄງການເມືອງສຸຂຸມາ ພ້ອມດ້ວຍກຸ່ມການຜະລິດພືດຜັກເປັນສິນຄ້າ 10 ກຸ່ມເປົ້າໝາຍ ທີ່ມາຈາກເມືອງສຸຂຸມາ, ຜູ້ປະສານງານໂຄງການເມືອງປາກຊ່ອງ, ກຸ່ມການຜະລິດພືດຜັກເມືອງປາກຊ່ອງ ແລະ ກຸ່ມຜະລິດພືດຜັກເປັນສິນຄ້າບ້ານທົ່ງກາຫຼົງເຂົ້າຮ່ວມ. ທ່ານ ເພັດສະໝອນ ຄຳພູມີ ຜູ້ປະສານງານໂຄງການຂັ້ນແຂວງ ກ່າວວ່າ ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ເປັນໂຄງການໜຶ່ງທີ່ສະໜັບສະໜູນການຈັດຕັ້ງປະຕິບັດແຜນຍຸດທະສາດກະສິກຳ ແລະ ປ່າໄມ້ ຮອດປີ 2025 ແລະ ວິໄສທັດຮອດປີ 2030 ໂດຍມີຈຸດປະສົງເພື່ອປັບປຸງຂອດການແຂ່ງຂັນທາງດ້ານການຜະລິດກະສິກຳເປັນສິນຄ້າໃຫ້ດີຂຶ້ນກວ່າເກົ່າ, ໂດຍມີຄາດໝາຍແນໃສ່ການພັດທະນາການຜະລິດເຂົ້າ ແລະ ພືດຜັກເປັນສິນຄ້າ ຕາມລະບົບຕ່ອງໂສ້ມູນຄ່າໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ກອງປະຊຸມທັດສະນະສຶກສາຄັ້ງນີ້ແມ່ນໄດ້ເອົາກຸ່ມທີ່ກຽມຈະໄດ້ຮັບທຶນສະໜັບສະໜູນຈາກໂຄງການ ເພື່ອມາແລກປ່ຽນກັບກຸ່ມທີ່ໄດ້ຮັບທຶນໄປກ່ອນແລ້ວ ເພື່ອຈະເອົາບົດຮຽນໃນການຄຸ້ມຄອງບໍລິຫານກຸ່ມການຜະລິດ, ການຄຸ້ມຄອງກອງທຶນກຸ່ມ, ການຜະລິດຜັກເປັນສິນຄ້າຂອງໂຄງການໃນໄລຍະທີ່ຜ່ານມາ ຈາກຜູ້ປະສານງານເມືອງປາກຊ່ອງ ແລະ ເມືອງສຸຂຸມາ. ຕີລາຄາບັນຫາຈຸດດີ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ. ນອກນັ້ນຍັງໄດ້ຮັບຟັງການມີຄຳເຫັນແລກປ່ຽນຈາກທີມງານຂັ້ນແຂວງ, ຂັ້ນເມືອງ ພ້ອມທັງກຸ່ມການຜະລິດ, ທີມງານກົມສົ່ງເສີມກະສິກຳ ແລະ ສະຫະກອນ ແລະ ຜູ້ເຂົ້າຮ່ວມກອງປະຊຸມທັງໝົດຢູ່ຫ້ອງປະຊຸມ ແລະ ຈະໄດ້ລົງແລກປ່ຽນບົດຮຽນນຳກຸ່ມຜະລິດຜັກບ້ານທົ່ງກາຫຼົງ, ສວນອາໂກຣຟາມ ແລະ ລົງສຶກສາດ້ານການຕະຫຼາດຢູ່ຕະຫຼາດສົດເມືອງປາກຊ່ອງ. ການຈັດທັດສະນະສຶກສາແລກປ່ຽນບົດຮຽນໃນຄັ້ງນີ້ ໄດ້ມີການປະກອບຄຳຄິດຄຳເຫັນແລກປ່ຽນ ເພື່ອໃຫ້ໄດ້ບົດຮຽນທີ່ດີຈາກຜູ້ທີ່ມີປະສົບການ ເພື່ອນຳໃຊ້ເຂົ້າໃນການຄຸ້ມຄອງບໍລິຫານກຸ່ມຜະລິດຂອງຕົນໃຫ້ມີຄວາມເຂັ້ມແຂງ, ນຳພາສະມາຊິກກຸ່ມຜະລິດເປັນສິນຄ້າ ເພື່ອສ້າງລາຍຮັບໃຫ້ຄອບຄົວມີຢູ່ມີກິນ.